ຊື່ນ້ອງປັອບ ແມ່ນນ້ອງປັອບບໍ່? ແມ່ນ. ປັອບຫຼືບໍ່ແມ່ນຊື່ລາວອີ່ຫຼີລາວຫັ້ນນະ? ຊື່ລາວນະ ຊື່ລາວນາງເປືອງ. ເປືອງ. ນ້ອງເປືອງ. ພາສາລາວເທິງກະສັບ ພາສາລາວສັບກັນນະ. ເວົ້າແນວໃດເກາະ? ນາງເປືອງ. ນາງເປືອງ. ເປືອງ ເປືອງ ເປືອງ. ເປືອງ. ໂອ້ ແມ່ນນາງປັອບ. ຄວາມໝາຍມັນຄືຫຍັງ ເປືອງ ເປືອງນີ້ ຄວາມໝາຍມັນແປວ່າຫຍັງ? ຄວາມໝາຍບໍ່? ເປືອງນະ ແບບເຮົາ ແບບພາສາລາວແບບເພິ່ງພີ່ນ້ອງນະ ເຮົາເພິ່ງຄົນອື່ນນະ ແບບພາສາລາວເທິງແບບເປືອງ. ເປືອງ. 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 ເພາະວ່າບ່າວລີເຄີຍຖາມນ້ອງລ້ຽງກໍເວົ້າມື້ນະ ນ້ອງລ້ຽງເພິ່ນເບິ່ງຄລິບເດ້ ເບິ່ງຄລິບບ່າວລີຢູ່ ເພິ່ນວ່າ ຄຳວ່າເປືອງ ຄຳວ່າເປືອງນີ້ຄ້າຍໆແບບວ່າເຮົາຕ້ອງ ຊີວິດເຮົາຕ້ອງເພິ່ງພີ່ນ້ອງ ຫຼືເພິ່ງໃຜຈັກຄົນໜຶ່ງຫັ້ນນະ ຄ້າຍໆເພິ່ງຕົວເອງບໍ່ໄດ້ຫັ້ນນະ ປະມານນັ້ນແຫຼະ ເພິ່ງບໍ່ໄດ້ ແຕ່ຕ້ອງ ແລ້ວບັດນີ້ອ້າຍ ເຈົ້າເປັນໃຜ? ເຈົ້າຄືໃຜ? ເຫັນແລ້ວກໍເລີຍຖາມນະ. ເຈົ້າມາ ເຈົ້າຊິໄປໃສ? ເຈົ້າມາຫຍັງອັນນີ້? ມາໃຫ້ໜໍ່ໄມ້ໝູ່ເຮົາ. ໃຜ ແກງກໍໄດ້ ໃຜໝູ່ເຈົ້າ? ນາງເປືອງ. ນາງເປືອງ. ເຈົ້າເປັນໝູ່ກັນບໍ່? ແມ່ນ. ເອົາ ລາວຄືວ່າ ເຈົ້າເອົາຜົວແລ້ວບໍ່? ເຈົ້າມີຜົວແລ້ວບໍ່? ບໍ່. ຍັງບໍ່ທັນມີ. ເອົາ ລາວຄືວ່າໝູ່ລາວເອົາຜົວໄປລະ? ໝູ່ຄົນອື່ນນະເອົາຜົວ ເຮົາຍັງບໍ່ໄດ້ເອົາ. ເຈົ້າຍັງບໍ່ໄດ້ເອົາ. ໂອ້ ໝູ່ແທ້ໆນີ້ ໝູ່ໃນບ້ານນີ້ ຢູ່ໃສເຮືອນເຈົ້າ? ຢູ່ພຸ້ນ ທາງຫຼັງເຮືອນນ້ານ້ອຍ. ໂອ້ຍ ງົງເລີຍ. ເອົາ ອັນຫຼັງເຮືອນນ້ອງບຸນນັ້ນ ເຮັດເຮືອນໃຫ້ນ້ອງເພິ່ນມາຈະ ແມ່ນບໍ່ລະ? ອັນໂຕທີ່ວ່າບຸນສາລະວັນເພິ່ນເຮັດເຮືອນກໍ່ໃຫ້ນ້ອງຫຼານນ້ອຍເພິ່ນນັ້ນບໍ່? ນ້ອງນ້ອຍ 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 ພໍ່ລາວຂາຂາດນະ. ຫຼັງໄປຫັ້ນບໍ່? ຫຼັງໂຕເຮືອນເປັນສັງກະສີເດ້ ຫຼັງເນາະ ເຮືອນຫຼັງເນາະ. ຂ້າງຫຼັງສັງກະສີແບບນີ້ ເຮືອນນ້ອງແຫຼະ ໃກ້ໆ ຂ້າງໆບໍ່ ຫຼືວ່າຫຼັງ? ແບບນີ້ຄືກັນ ອັນດຽວເລີຍ. ແມ່ນີ້ເຮືອນເຈົ້ານະ. ອ້າວ ເມື່ອຍເດ້. ໝູ່ແທ້ໆນີ້ ໝູ່ຮຽນ ໝູ່ສະໜິດກັນບໍ່ ໄປຫຼິ້ນນຳກັນ? ໂອເຄ ໂອເຄ. ເອົ້າ ອ້າຍຖ່າຍຄລິບຢູ່ເດ້ ຕອນນີ້ຖ່າຍຄລິບເຈົ້າໄດ້ບໍ່? ໄດ້ ໄດ້ ຢູ່ ໄລຟ໌ຢູ່ເດ້. ເອີຍ ເມື່ອຍເດ້ພີ່ນ້ອງເອີຍ. ຊື່ນ້ອງ ເຈົ້າຊື່ຫຍັງ? ຊື່ລ້ຽງ. ຊື່ນ້ອງລ້ຽງ. ເອີ ລ້ຽງ ລ້ຽງ ລ້ຽງສອງແລ້ວບັດນີ້. ທີ່ກໍລ້ຽງບັດນີ້. ອ້າຍຄຸຍນຳແດ່ຈັກໜ່ອຍໄດ້ບໍ່? ສາວເຜົ່າບໍ່? ໄດ້. ພໍດີວ່າກະຖ້າ ຕ່າງຖ້າບ່າວຊຽງ ບ່າວຊຽງຄຸຍນຳນາງປັອບເພິ່ນຢູ່. ໂດຍ. ອ້າຍຂໍໂທດເດີ ຂໍໂທດເດີ ຂໍໜີບໄມເດີ ຂໍອະນຸຍາດເດີ. ຈັກປີ? 18 ປີ. ຫາກະ 18 ປີໜຶ່ງ. ອໍ ສະແດງວ່ານ້ອຍກວ່າຜູ້ນັ້ນ 2 ປີ. ພຸ້ນລາວວ່າ 20 ປີແມ່ນບໍ່ນ້ອງ? ແບບລາວເປັນເອື້ອຍຫັ້ນ. ລຸ້ນເອື້ອຍ ໝູ່ລຸ້ນເອື້ອຍນະ. ກະແມ່ນຢູ່ ນ້ອງເພິ່ນເວົ້າຫວ່າງໜຶ່ງນີ້ ຫວ່າງໜຶ່ງເພິ່ນວ່າມີແຕ່ໝູ່ລຸ້ນນ້ອງ ແຕ່ໝູ່ລຸ້ນດຽວກັນຫັ້ນປິວໄປແລ້ວ ເອົາຜົວໄປແລ້ວ. ໄປໄປແລ້ວຫັ້ນນະ. ຮູ້ຈັກອ້າຍຢູ່ບໍ່? ບໍ່ຮູ້. ແລ້ວຈ້ອຍບາດນີ້. ອ້າຍຊື່ບ່າວລີເດີ ອ້າຍຊື່ບ່າວລີ. ຜູ້ນີ້ບ່າວຕູນ ຜູ້ນີ້ເດີ. ມີໂທລະສັບຢູ່ບໍ່? ມີ. ມີຢູ່. ໂອເຄ ບໍ່ໄດ້ຫຼິ້ນຢູທູບ ບໍ່ໄດ້ຫຼິ້ນເຟສບຸກບໍ່ຊະ? ຫຼິ້ນຄືກັນ. ບໍ່ເລື່ອນໄປບໍ່ເຫັນອ້າຍແດ່ບໍ່ໃນເຟສບຸກ? ບໍ່ໄດ້ເຫັນ. ໂອ້ຍ ສະແດງວ່າຄລິບບໍ່ທັນຂຶ້ນຟີດ. ໂອເຄ ນ້ອງບໍ່ ແບບບໍ່ໄດ້ເບິ່ງ ບໍ່ໄດ້ເຫັນປານໃດ. ເຫັນ ຫຼິ້ນໃນຕິກຕັອກນະ ນີ້ເບິ່ງຊົງນີ້. ຕິກຕັອກກໍນ້ອງບໍ່ໄດ້ເຄີຍເຂົ້ານະ ເຂົ້າແຕ່ໃນເຟສຢ່າງດຽວ. ເຂົ້າແຕ່ໃນເຟສ. ຕິກຕັອກກໍບໍ່ໄດ້ເບິ່ງ. ໂອເຄ ຊັ້ນມັນຢືນຄຸຍມັນກໍຄືວ່າ ອັນນີ້ເອົາໜໍ່ໄມ້ມາໃຫ້ໝູ່ອັນນີ້. ແມ່ນ. ເຫັນໝົກແກງມື້ແລງນີ້ເນາະ. ອ້າຍຂໍໄດ້ບໍ່? ໄດ້. ເອົາໄດ້ ໝູ່ໄດ້ ໄດ້ຊະ ຜູ້ລະຖົງ ຜູ້ລະຖົງ. ແບ່ງກັນ ແບ່ງກັນ. ຊິເອົາໃຫ້ອ້າຍຖົງໃດເອົາ? ຕົວນີ້ກໍໄດ້ ຕົວນີ້ໄດ້ບໍ່? ແລ້ວແຕ່ ແລ້ວແຕ່ໃຈເດ້ນະເນາະ. ເຮົາ ອ້າຍເປັນຜູ້ຂໍເດ້. ເອົາໃຫ້ໝູ່ເຮົາ ຕົວນີ້ໃຫ້ໝູ່ເຈົ້າ. ແມ່ນ. ໂອ້ ຄືໃຈດີແທ້. ເອົາມາໃຫ້ໝູ່ແກງ ໝູ່ເຈົ້າຫາກໍເລີກງານກີ້ນີ້. ໝູ່ຫາກໍເລີກງານມາ. ໃຜຢູ່ເຮືອນ ໃຜຢູ່ເຮືອນເຈົ້າ? ອ້າຍ ອ້າຍກັບເອື້ອຍ. ລູກຫຼ້ານະເຈົ້າ ໄດ້ເບິ່ງຊົງນີ້ບໍ່? ຍັງມີນ້ອງອີກ. ຍັງມີນ້ອງອີກ ກໍສ່ຳເຮົາຄືກັນ. ວ່າແຕ່ເບິ່ງຊົງນ້ອງເພິ່ນບໍ່ອາຍບໍ່ຫຍັງເນາະ. ເຄີຍມີໃຜຖ່າຍຄລິບເຈົ້າບໍ່? ບໍ່ເຄີຍ. ບໍ່ໄດ້ເຄີຍເທື່ອໜຶ່ງ ຄັ້ງແລກເລີຍ. ຄັ້ງແລກ ແຕ່ເກີດມາ. ແຕ່ເກີດມາ. ໂອ້ ສະແດງວ່າຊ່ອງອ້າຍໂຊກດີແລ້ວຊະ. ເຈົ້າໄດ້ເຂົ້າກ້ອງນຳ. ແມ່ນແຫຼະ. ແມ່ນແຫຼະ. ໂອເຄ ເບິ່ງມານີ້ ວ່າງຢູ່ເນາະ ບໍ່ໄດ້ຟ້າວໄປໃສເນາະ? ບໍ່. ອັນອ້າຍຂໍຄຸຍນຳແມ່ຈັກໜ້ອຍຊະ ເບິ່ງປະທານ ເຮົາຕ້ອງຫາໝ່ອງຄຸຍນຳໄດ້ຄັກໆ. ໄປນັ່ງຢູ່ນີ້ກໍໄດ້ ນັ່ງໄດ້ຢູ່ຕິ ບໍ່ໄດ້ຖືຕິ ນັ່ງໃສກໍໄດ້. ນັ່ງໄດ້ອີເບິດ. ອ້າຍຊິນັ່ງນີ້ ໃຫ້ປະທານເພິ່ນຕັ້ງກ້ອງໃຫ້ກໍໄດ້ ບໍ່ເປັນຫຍັງ. ໂອ້ ເຫັນຢູ່ບໍ່ ອ້າຍຂຶ້ນເຮືອນລາວຮັກມື້ນະ? ບໍ່ໄດ້ເຫັນ. ໂອ້ຍ ເຮົາບໍ່ໄດ້ມາພີ້. ເຂົ້າໄປເບິ່ງຄລິບເດີ ເຂົ້າໄປເບິ່ງຄລິບເດີ. ເຫັນຢູ່ດອກ. ເບິ່ງ ຂໍອະນຸຍາດເດີ. ນັ່ງໃກ້ນີ້ກໍໄດ້. ໂອ້ ໂອ້ ຄືມີແຕ່ແນວເຈັບແທ້ມານີ້ບໍ່? ເຂົາໄວ້ບໍ່ດີເດ້. ຮະ? ເກືອບອີກແລ້ວເຈົ້າ. ມື້ນັ້ນກໍໂລມເຮືອນລາວຫຶ້ມໂລດ. ຢ່າແລ້ວ ອ້າຍກໍພໍມີຢູ່ ໜໍ່ໄມ້ເຈົ້າໃຫ້ ເອົາໄວ້ໃຫ້ສ່ຽວເຈົ້າຊະ. ເອົາໄວ້ກ່ອນ ເພິ່ນຄຸຍນຳບໍ່ຊຽງຢູ່. ຄັນນັ້ນກໍເຈົ້າຕັ້ງໄວ້ກໍໄດ້ ຢ້ານວ່າມັນຍາກເຈົ້າ. ເອົາ ດຽວຊິໃສ່ຂອບສອງໃຫ້ເດີ. ໂອເຄ ໄດ້ ຖອຍໆໄປກໍໄດ້. ໄດ້ບໍ່? ໄດ້ລະ. ຢາກມືດໜ້ອຍໜຶ່ງ ເປັນເພາະມັນຄ່ຳລະ. ເບິ່ງເດີ ຊິ 6 ໂມງລະ. ບໍ່ແມ່ນຊິ 6 ລະ 6 ໂມງ 7 ນາທີ. ໄດ້ມືດແລ້ວເດ້. ເອົາຫຍັບຂຶ້ນ. ກ້ອງຂ້ອຍບໍ່ໄດ້ໃສ່ຟິວເຕີເດ້ ກ້ອງຂ້ອຍຂອງແທ້ໂລດ. ຂອງແທ້ເລີຍເນາະ. ບໍ່ເປັນຫຍັງ ງາມຢູ່ດອກ. ແຕ່ວ່າກໍສູ້ໄວ້ເນາະ ຖືວ່າໂອເຄຢູ່ໃດ໋ ບໍ່ອາຍ ບໍ່ອາຍ. ຄັ້ງແລກກໍຍັງ ໂອເຄເດີ ອ້າຍຊິຖາມເຈົ້າໃໝ່ ຄັນແນວໃດເຈົ້າຕອບໄດ້ເຈົ້າກໍຕອບເດີ ແນວໃດຕອບບໍ່ໄດ້ກໍບໍ່ຕອບ ບໍ່ເປັນຫຍັງເດີ. ອ້າຍຊິເລີ່ມຖາມໃໝ່ເລີຍ ເຈົ້າຊື່ວ່າແນວໃດ? ຊື່ລຽງ. ຊື່ນ້ອງລຽງ ອາຍຸ 18 ປີ. ໄດ້ຮຽນຢູ່ບໍ່? ບໍ່ໄດ້ຮຽນ. ບໍ່ໄດ້ເຄີຍເຂົ້າຮຽນເລີຍບໍ່ ຫຼືວ່າຈັ່ງໃດ? ເຂົ້າຢູ່ ແບບເຂົ້າແຕ່ຍັງນ້ອຍໆ ເຂົ້າແຕ່ຮຽນຢູ່ ຕອນນັ້ນເຮົາຢູ່ຊາຍແດນ ຮຽນແລ້ວກະແບບ ແລ້ວກະໄດ້ອອກ. ຍັງບໍ່ເປັນປານໃດ. ບໍ່ເປັນປານໃດ. ຮຽນດົນກວ່າສ່ຽວເຈົ້າຢູ່ຕິ? ນ້ອງປັອບບໍ່ ຮຽນເດືອນດຽວ ອັນນີ້ກະ ບໍ່ ຄືນຳກັນແຫຼະກັບລາວ ແບບ ແລະເຮົາມາຍ້າຍຢູ່ສະກີ ແລະຮຽນນຳລາວ ພໍດີອອກເລີຍ. ຮຽນໄລ່ເລ່ຍກັນ ຮຽນພ້ອມກັນບໍ່? ຮຽນເຂົ້າຮຽນພ້ອມກັນ. ພໍດີເຮົາຍ້າຍແຕ່ຊາຍແດນ ຮຽນໜ້ອຍໜຶ່ງ ແລ້ວກະຢູ່ບ້ານອີກ ແລ້ວກະຮຽນແບບໜຶ່ງ ແລ້ວກະໄດ້ອອກນຳກັນ. ລວມກັນໄດ້ບໍ່ 2 ເດືອນ 3 ເດືອນ? ບໍ່ໄດ້ຊ້ຳ ບໍ່ໄດ້ ໄດ້ອາທິດໜຶ່ງເຮົາກໍອອກເລີຍ. ຮຽນແປັບດຽວໜຶ່ງນະຊະ. ບໍ່ທັນໄດ້ເປັນຫຍັງຊ້ຳ. ບໍ່ໄດ້ເປັນ ຮຽນ. ໂດຍ ໂດຍ ໂດຍ. ມື້ນີ້ກິນເຂົ້າກັບຫຍັງມື້ນີ້? ກິນກັບແກງໜໍ່ໄມ້. ກັບແກງໜໍ່ໄມ້. ໃຜໄປຫາ? ນ້າສາວ ເອື້ອຍ. ເອື້ອຍເຈົ້າ. ແມ່ນ. ໃຜແກງ? ອ້າຍເຮົາແກງ. ເຈົ້າແກງບໍ່ເປັນບໍ່? ເປັນ ແຕ່ຂ້າເອົາມາແຕ່ລວມ. ໂອເຄ ໂອເຄ. ນີ້ເນາະ ອັນນ່າ ແຊບຢູ່ບໍ່ເຈົ້າແກງ? ແຊບ. ໂອເຄ ໂອເຄ ແຊບຢູ່. ສັກມື້ແກງໃຫ້ອ້າຍກິນແດ່ເດີ. ຊິໄປກິນນຳ. ຕຳບັກຫຸ່ງໄດ້ບໍ່? ໄດ້. ໄດ້ຢູ່. ໂອ້ ຕຳເຂົ້າປຸ້ນ ຕຳຫຍັງກໍໄດ້ເບິດ. ບໍ່ແມ່ນອັນທີ່ນ້ອງປັອບເວົ້າວ່າເຈົ້າໄປຕຳກັນຢູ່ບ້ານສະມູນນະ ບໍ່ຈັກບໍ່? ຄົນລະຄົນບໍ່? ແມ່ນນະ ໝູ່ເຮົາອີກຜູ້ໜຶ່ງ ລາວໄປຢູ່ຫວຽດແລ້ວ ລາວ ລາວເປັນລຸ້ນເອື້ອຍຊຸມເຮົາອີກ. ກໍຮູ້ຈັກກັນ. ຮູ້ຈັກກັນ. ເພາະວ່ານ້ອງປັອບເພິ່ນບອກວ່າ ເຄີຍມີໝູ່ຜູ້ໜຶ່ງເຄີຍໄປຕຳໝາກຫຸ່ງຂາຍບໍ່ ຫຼືອີ່ຫຍັງຈັກຢ່າງແຫຼະ ລາວເວົ້ານະ ອ້າຍວ່າ. ແມ່ນແຫຼະ ແຕ່ລາວໄປຢູ່ພຸ້ນ ໄປຢູ່ຫວຽດແລ້ວລາວນະ. ອໍ ໂອເຄ ໂອເຄ ຮູ້ຈັກກັນຢູ່ເນາະ. ແລ້ວບັດນີ້ອ້າຍຖາມຕໍ່ໄປ ພໍ່ແມ່ຢູ່ນຳກັນບໍ່? ແມ່ນ. ຍັງຢູ່ນຳກັນ. ຢູ່ເຮືອນຈັກຄົນ ຢູ່ເຮືອນນຳກັນ? ແບບເຮົານະຢູ່ນຳອ້າຍ ແບບແຍກກັນຢູ່ ແບບມາບໍ່ໄດ້ວັນໃດ ແບບແຍກກັນຢູ່ ແບບອ້າຍ ເຮົາຢູ່ກັບອ້າຍ. ໄອ້ ເນຍ ເອົາໜໍ່ໄມ້. ເອົາ ສ່ຽວບໍ່ ສ່ຽວລາວເອົາມາໃຫ້ ສ່ຽວລາວເດ້. ອ້າວ ມີສ່ຽວອີກ. ແມ່ນລະ ໝູ່ເຈົ້າບໍ່? ໝູ່ເຈົ້າ. ເອົາໄປນະ ຮະ ໄປຢ້ານເມື່ອຍ. ຊິເຮັດຫຍັງກິນ ຊິເຮັດແນວໃດກິນບັດນີ້? ຄືຊິໄດ້ແກງ ແກງກິນ ແກງກິນ. ໄປ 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 ໄປ. ເອົາ ໂອເຄເນາະ. ສ່ຽວເພິ່ນເອົາໜໍ່ໄມ້ມາໃຫ້. ໂອເຄ ເພິ່ນຍັງຄຸຍວຽກນຳບໍ່ຊຽງຢູ່. ບ່າວບຸນສາລະວັນ ເຈົ້າຮູ້ຈັກເຫລອ ບ່າວບຸນສາລະວັນ? ຮູ້ຈັກຢູ່ ແຕ່ໄດ້ຍິນເຂົາເວົ້າ ແຕ່ເຮົາບໍ່ໄດ້ຮູ້ຈັກອ້າຍໂຕໃດ. ຈັກອ້າຍໂຕໃດ? ຜູ້ລາວຜູ້ເຮັດເຮືອນໃຫ້ນາງນ້ອຍຫັ້ນເດ້. ເຮົາກໍເຫັນຢູ່ ແຕ່ເຮົາບໍ່ໄດ້ຮູ້ວ່າ ຈັກໃຜເປັນໃຜແມ່ນບໍ່? ແມ່ນ. ໂອເຄ ໂອເຄ. ເຮົາກໍໄດ້ຍິນແຕ່ເຂົາເວົ້າ ອ້າຍ ອ້າຍນີ້ ເຮົາແຕ່ບໍ່ໄດ້ຮູ້. ໂດຍ ໂດຍ ໂດຍ. ເຮົາກໍເຫັນຢູ່. ພີ່ນ້ອງເຈົ້າມີຈັກຄົນລະ? ສີ່ຄົນ. ມີຄອບຄົວແດ່ລະບໍ່? ມີແຕ່ອ້າຍແຫຼະເອົາ. ອ້າຍເອົາເມຍແລ້ວ. ແມ່ນ. ເຈົ້າມີອ້າຍຈັກຄົນ? ມີແຕ່ຄົນດຽວ. ມີອ້າຍຄົນດຽວ. ມີເອື້ອຍບໍ່? ສະແດງວ່າອ້າຍ ແລ້ວກໍຕໍ່ມາເປັນເຈົ້າ. ແມ່ນ. ແລ້ວເຈົ້າມີນ້ອງອີກສອງຄົນ. ສອງຄົນ ຜູ້ຊາຍຜູ້ຍິງ? ຜູ້ຊາຍຜູ້ຍິງ. ຜູ້ຊາຍກັບຜູ້ຍິງ. ແມ່ນ. ນ້ອງເປັນສາວແລ້ວບໍ່? ສ່ຳເຈົ້ານີ້ບໍ່? ເຈົ້າເວົ້າກິນນີ້. ແມ່ນ ສ່ຳໆກັນເລີຍ. ຈັກປີຫາ ຄືວ່າສ່ຳກັນ? ລາວນະ. ໂດຍ ໂດຍ. 16 ປີ ປີນີ້ແຫຼະ. ແຕ່ວ່າເພິ່ນໂຕໃຫຍ່ແດ່. ລາວກໍຊິສູງກວ່າເຮົາອີກ. ໂດຍ ໂດຍ. ໂອເຄ ພີ່ນ້ອງເອີຍ ແລະເຮືອນເຈົ້າກໍບໍ່ໄດ້ຕ່າງຈາກເຮືອນສາວປັອບພໍປານໃດ. ຄືກັນເລີຍ. ຄືກັນເລີຍ. ອັນດຽວເລີຍ ສ່ຳເປັນໝູ່ກັນ. ເອີຍ ກະບາບ ຝົນຕົກມາກໍພໍຢູ່ຢູ່ບໍ່? ເປັນຈັ່ງໃດເຮືອນຊານເຈົ້າກໍໄດ້ ປຽກຄືກັນອີກ. ຈົນບໍ່ໄດ້ນອນ. ຝົນຕົກມາຈົນບໍ່ໄດ້ນອນເພິ່ນວ່າ. ຊິເຮັດແນວໃດຢູ່ ນັ່ງຢູ່ບັດນີ້? ກໍນອນແບບນັ້ນແຫຼະ ເທື່ອໄດ້ນອນ ນອນແບບໜຶ່ງ ເປັນກະແບບລົມແຮງກະນອນບໍ່ໄດ້. ລົມແບບແຮງ ແບບເຮືອນແບບບໍ່ດີ ແລ້ວກະຢ້ານນີ້ແຫຼະ. ກະບາບກະບອກ ເປັນຫຍັງເອີຍ. ບັດນີ້ແຫຼະ ເຮືອນເຈົ້າຫັ້ນ ຄອບຄົວເຈົ້າຊະ ເຮັດໄຮ່ ເຮັດໄຮ່ບໍ່? ເຮັດມັນຕົ້ນ. ເຮັດມັນຕົ້ນແດ່. ຍັງຢູ່ບໍ່ເຂົ້ານ້ຳກັນດຽວນີ້? ຍັງໜ້ອຍບໍ່ ຫຼືວ່າບໍ່ມີເລີຍ ຫຼືວ່າແນວໃດ? ບໍ່ມີເລີຍ. ບໍ່ມີເລີຍ. ເຈົ້າຂາຍມັນຕົ້ນແລະຊື້ເຂົ້າເອົາບໍ່ລະ? ແມ່ນ. ພີ່ນ້ອງເອີຍ ໄຮ່ບໍ່ໄດ້ເຮັດ? ບໍ່ໄດ້ເຮັດປີນີ້ນະ. ປ່ຽນເປັນເຮັດມັນຕົ້ນເອົາ. ແມ່ນ. ນາກໍ ນາບໍ່ໄດ້ມີນາກໍໄດ້. ບໍ່ໄດ້ມີ ມີແຕ່ເຮັດມັນຕົ້ນ. ໂອເຄ ອ້າຍຖາມລາວບໍ່ກີ້ນີ້ ເປັນຫຍັງຈັ່ງອອກຈາກຮຽນ? ຫຍັງ? ເປັນຫຍັງຈັ່ງອອກຈາກຮຽນ? ອອກຈາກຮຽນນະ ແບບບໍ່ໄດ້ຮຽນແດ່ ຕັ້ງເດັກນ້ອຍນະ ຮຽນຕອນເຊົ້າ ແບບຕອນແລງນະ ກໍໄປຂາຍເຄື່ອງ ຂາຍໝາກອຶ ໝາກແຕງ ອີ່ຫຍັງນີ້ແຫຼະ ແລ້ວກໍຮຽນໄປ ຕົກຕະຫຼອດ ຕົກຕະຫຼອດ ແລ້ວບໍ່ໄດ້ຮຽນ. ມີແຕ່ໄປເຮັດວຽກ. ເວລາຮຽນກໍບໍ່ຫຼາຍ ເວົ້າງ່າຍໆວ່າ ເຈົ້າຢາກຫາເງິນແດ່ ຢາກຮຽນແດ່ ແມ່ນ ມັນກໍເລີຍຮຽນກໍເລີຍເປັນອັນບໍ່ດີເລີຍ ບາດນີ້ເວລາເຮົາບໍ່ເຕັມທີ່ກັບມັນ ແມ່ນ ເງິນບໍ່ມີແດ່ ແມ່ນ ກໍເລີຍຢາກຫາເງິນແດ່ ຢາກຮຽນແດ່ ກັບໄປກັບມາຕິບາດ. ໂອເຄ ພີ່ນ້ອງ ແລ້ວບາດນີ້ຄອບຄົວເຈົ້າກໍ ຄັນເຈົ້າເວົ້າແບບນີ້ກໍສະແດງວ່າມັນກໍຂາດເຂີນຫຼາຍຢ່າງຢູ່ ສະຄອບຄົວເຈົ້າກໍໄດ້ເນາະ. ແມ່ນ. ມີແນວຂາດເຂີນຫຼາຍຢ່າງຢູ່. ຂາດເຂີນຂາດແຄນຫຍັງຫຼາຍກວ່າໝູ່ຄອບຄົວເຈົ້າ? ເອົາ ສົມມຸດວ່າຄັນອ້າຍເອົາເງິນໃຫ້ຕອນນີ້ ເອົາເງິນໃຫ້ລ້ານໜຶ່ງ ສົມມຸດວ່າເຈົ້າຊິເອົາໄປຊື້ຫຍັງ? ໄປຊື້ເຂົ້າ. ໄປຊື້ເຂົ້າ. ແມ່ນ. ເຂົ້າບໍ່ມີເນາະ. ແມ່ນ. ບໍ່ມີເຂົ້າ. ດິນນະ ດິນເຈົ້າເອງແມ່ນບໍ່? ດິນທີ່ຢູ່ນະ ດິນເຮືອນເຈົ້ານະ. ດິນພໍ່ເຖົ້າ. ດິນພໍ່ເຖົ້າເຈົ້າ. ດິນຊຸມເຮົາ ດິນກໍຍັງດິນນາບ່າວອີກຢູ່. ໂອເຄ ຊຸມື້ນີ້ອີຫຼ້າເຮັດຫຍັງຊະ? ເຈົ້າເຮັດຫຍັງ? ເອົາຫຼານ ເທື່ອກໍໄປເອົາຫຼານ ກໍໄປເສຍມັນຕົ້ນ. ໄປເສຍຫຍ້າມັນ. ແມ່ນ. ຫຼານນີ້ເປັນອັນນ່າ ເປັນລູກຂອງອ້າຍ. ແມ່ນ. ເປັນລູກຂອງອ້າຍ. ຈັກຄົນຫາຫຼານຫາ? ຝາແຝດສອງຄົນ. ເປັນຝາແຝດເລີຍ. ໂອ້ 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 ແຝດຍິງແຝດຊາຍ? ແຝດຍິງໝົດ. ໂອ້ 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 ໃຫຍ່ປານໃດລະ ໃຫຍ່ປານໃດລະ? 2 ປີປາຍ. 2 ປີປາຍແຫຼະ. ແມ່ນ. ໂອ້ ເປັນຝາແຝດ ຄັກແລ້ວພີ່ນ້ອງເອີຍ. ເອົາ ມີໂອກາດຄືຊິໄດ້ເບິ່ງເພິ່ນຍ່າງແລ້ວເນາະ 2 ປີປາຍແລ້ວ. ເອີຍ ແຕ່ກໍດື້ ແຕ່ເມື່ອກີ້ນັ້ນລາວກໍມາພີ້ ເລາະໄປເລາະມາ. ຄົນໃດວະ? ນ້ອຍໆໜຶ່ງໂຕກໍຈະຈ່ອຍ. ບໍ່? ແມ່ນ. ຄືຈ່ອຍແທ້? ຈ່ອຍເລີຍ. ແບບແມ່ກໍຈ່ອຍ. ບໍ່? ພໍ່ນັ້ນແຫຼະໃຫຍ່ ແຕ່ແບບແມ່ນະຈ່ອຍ ລູກກໍຈ່ອຍ. ຄົນໃດນ້ອງເຈົ້າ? ແມ່ນກີ້ນີ້ບໍ່? ຜູ້ໃສ່ເສື້ອດຳບໍ່? ບໍ່ ໃສ່ເສື້ອສີບົວ ບ່ອນຢູ່ບ່ອນຄັນໄດນັ້ນເມື່ອກີ້. ໃສ່ເສື້ອສີບົວ ໃກ້ໆກັບເຮົາເມື່ອກີ້ເດ້. ໂດຍ ໂດຍ ໂດຍ. ເຈົ້າມີໂທລະສັບໃຊ້? ມີ. ມີຢູ່. ມີລົດຂີ່? ມີ. ລົດເຈົ້າເອງ? ລົດຈັກ? ໃຜຊື້ໃຫ້? ຫາເງິນຊື້ເອງ? ຫາເງິນຊື້ເອງ. ໂອ້ ເກັ່ງ. ຫາເງິນຫຍັງຄືໄດ້ ເຮັດງານຫຍັງຫັ້ນນະ? ໄປເຮັດວຽກຢູ່ແຖວຢູ່ຊາຍແດນ ໄປເຮັດຫຼາຍບ່ອນ. ເຮັດຫັ້ນເຮັດນີ້ແດ່ຫຼາຍຢ່າງ ເກັບເງິນໄດ້ກໍໄດ້ລົດຈັກຄັນໜຶ່ງ. ແມ່ນ. ໂອເຄ ລົດຫຍັງຫະ? ລົດຄິກ? ບໍ່ແມ່ນຄິກ ລົດຫຍັງເດ້? ລົດເວຟ? ບໍ່ມີຊື່ດອກ. ອໍ ລົດ ແບບລົດຫວຽດຫັ້ນເດ້. ລົດແພງບໍ່? ລົດຄິກນີ້ແພງແມ່ນບໍ່? ແມ່ນ ແຄ່ແພງແຫຼະ. ເຮົາມີແຕ່ຊື້ລົດ ລົດເຮົາຊື້ຢູ່ 10 ປາຍລ້ານ. ເຈົ້າ 10 ປາຍລ້ານ. ໂອເຄ ຄັນໃຜຂີ່ລົດຄິກນີ້ແມ່ນດູດີແລ້ວແຖວນີ້ແມ່ນບໍ່? ແມ່ນ. ກໍເກັ່ງແລ້ວ ຖ້າຊື້ເອງໄດ້ນີ້ກໍຖືວ່າໂອເຄລະ. ມື້ແລງຊິກິນເຂົ້າກັບຫຍັງຊະມື້ແລງ? ກິນກັບແກງໜໍ່ໄມ້. ກິນກັບແກງໜໍ່ໄມ້ອີກ. ເອີຍ ພີ່ນ້ອງເອີຍ ກໍພໍດີມາບັງເອີນມາເຫັນນ້ອງເພິ່ນ ແລ້ວກໍຖືໂອກາດໄດ້ຄຸຍນຳເລີຍນະ ຖາມໄຖ່ນ້ອງເພິ່ນ ພໍ່ແມ່ຄອບຄົວຍັງສົມບູນຢູ່ເນາະ ຍັງສົມບູນ ຍັງອີ່ຫຍັງທຸກຢ່າງ ແຄ່ວ່າເຮືອນຊານນີ້ກໍຂາດເຂີນ ຄັນບອກໃຫ້ເພິ່ນຢ່າສຽງດັງ ໃຫ້ເວົ້າແນວໃດ? ຈະເວົ້າ ຈະເວົ້າ ຈະເວົ້າອີກ ນາຍນີ້ເລີຍ ນາຍກັນກີ້ຈະເວົ້າ. ໂອເຄ ໂອເຄ ເວົ້າແນວໃດເກາະ? ສາລະເທິນ ໂດຍ ໂດຍ ໂດຍ. ຈະຕະເບົາ ຈະຕະເບາະ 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 ບອກແລ້ວນະ ເທື່ອໜຶ່ງແລ້ວນະ. ຈະຕະເບົາ. ໂອເຄ ໂອເຄ ມີໄຟຟ້າຕິເຮືອນເຈົ້າ? ມີ. ມີຢູ່. ຕໍ່ແຕ່ເຮືອນນະ ຫຼານນ້ອຍແຫຼະ. ຕໍ່ແຕ່ເຮືອນນ້ອງນ້ອຍນະ. ໂອເຄ ໂອເຄ ແລ້ວກໍຊ່ອຍກັນຈ່າຍຄ່າໄຟ. ບໍ່ ມີແຕ່ຊຸມເຮົາແຫຼະຈ່າຍ ເຂົາບໍ່ໄດ້ຈ່າຍເລີຍ. ອໍ ຕໍ່ແຕ່ເຂົາອີກເດ້. ເຂົ້າໃຈ ເຂົ້າໃຈ. ຊຸມເຈົ້າເປັນຄົນຕໍ່ນຳລາວ ເຈົ້າເປັນຄົນຮັບຜິດຊອບເບິດ. ມີເງິນຕິດໂຕຢູ່ ມີເງິນເກັບຢູ່ບໍ່ເຈົ້າຕອນນີ້? ບໍ່ມີເລີຍດຽວນີ້ນະ. ເອົ້າ ແບບບໍ່ໄດ້ຫາ ບໍ່ ມີແຕ່ເອົາຫຼານ ແຕ່ບໍ່ໄດ້ເອົາຫຼານກໍໄປເສຍຫຍ້າ ກໍບໍ່ໄດ້ມີເງິນໃຊ້ດຽວນີ້. ໂອ້ ເປັນແນວນັ້ນບໍ? ຍັງເປັນຜູ້ສາວຢູ່ເນາະ ຍັງເປັນຜູ້ສາວ ຍັງ 18 ປີ ຍັງເກີດເດືອນໃດ? ບໍ່ໄດ້ຮູ້ ບໍ່ຮູ້ຊ້ຳ. ເອົາ ບໍ່ຈັກ ສະແດງວ່າບໍ່ຈັກວັນເກີດຕົວເອງຊ້ຳນີ້. ນາງນີ້ລາວຈັກໄດ໋ ລາວຈະວ່າເກີດເດືອນ 8 ແລ້ວວັນທີນັ້ນວັນທີນີ້ ວັນທີ 20 ລາວວ່າ. ເຈົ້າບໍ່ຈື່ຕິ? ບໍ່ຈື່. ໝູ່ຫຼາຍບໍ່? ໜ້ອຍໜຶ່ງ ໜ້ອຍໜຶ່ງ. ມີຄົນເອົາຜົວແລ້ວຕິ ໝູ່ເຈົ້າ? ມີ. ຍັງນ້ອຍໆນີ້ໄດ໋ 10 ປາຍປີເຂົາເຈົ້າກໍເອົາຜົວແລ້ວບໍ່? ເອົາແຫຼະ ແຖວ ເອົາ ມີແຕ່ເອົາ ແຕ່ 15 16 ປີເຂົາກໍເອົາ. ເຈົ້າຄືບໍ່ເອົາ? ບໍ່ທັນຢາກໄດ້ບໍ່ ຫຼືວ່າແນວໃດ? ຢາກໄດ້ແລ້ວບໍ່ ໂດຍໃຈອີ່ຫຼີ? ບໍ່ຮູ້ ຍັງບໍ່ຮູ້. ຢາກໄດ້ຫຍັງ ຜູ້ບ່າວຍັງບໍ່ມີ ຜູ້ບ່າວຍັງບໍ່ມີ. ບໍ່ ໂດຍໃຈເຈົ້າອີ່ຫຼີ ເຈົ້າຢາກໄດ້ແຫຼະ ຫຼືວ່າຍັງຢູ່? ເຈົ້າຍັງຢາກຫຼິ້ນຢາກຫົວຢູ່? ຍັງ ຍັງເວົ້າບໍ່ໄດ້ເນາະ. ຍັງເວົ້າຍາກ ຄືນ້ອງປັອບລາວວ່າ ກໍຕອນນີ້ກໍຍັງຢູ່ ຍັງທຳມະດາ. ແຕ່ວ່າຄັນວ່າເຈີຄົນຖືກໃຈກໍແມ່ນອາດຈະເອົາເລີຍກໍມີ ລາວວ່ານະ. ກໍແບບນັ້ນແຫຼະ ແບບຍັງບໍ່ຖືກໃຈ ຍັງບໍ່ໄດ້ມີຫຍັງ. ຍັງບໍ່ໄດ້ ຍັງບໍ່ຢາກຄິດ ຢາກໄດ້ເອົາຜົວຫຍັງ. ຊ່ຳເຈົ້ານີ້ ຄົນແຖວນີ້ເຂົາເຈົ້າວ່າພໍເອົາແລ້ວບໍ່? ພໍເອົາຜົວ ພໍມີຄອບຄົວແລ້ວບໍ່? ແມ່ນບໍ່? ຊ່ຳເອົາຍັງເຂົາເຖົ້າແລ້ວ. ຊ່ຳເຈົ້ານີ້ໄດ໋ ອາໂກ້ຍ ເຂົາ ຂະໜາດແມ່ເຖົ້າເຮົາຍັງເວົ້າ ເຮົາຍັງບໍ່ໄດ້ເອົາຜົວບໍ່ ຊ່ຳນີ້ ເຖົ້າແລ້ວ. ຂະໜາດຄົນໃນບ້ານກໍເວົ້າ ເຖົ້າຊ່ຳນີ້ຍັງບໍ່ໄດ້ເອົາຜົວຢູ່ ເຂົາເວົ້າ. ວ່າດອກ 18 ປີເຖົ້າ. ຄັນວ່ານ້ອຍຊ່ຳນີ້ບໍ່? ຄັນຊິວ່ານ້ອຍຊ່ຳນີ້ ຊ່ຳນີ້ນີ້ ອ້າຍເບິ່ງຊົງນີ້ ຄືຊິນ້ອຍນີ້ ແມ່ນບໍ່? ແມ່ນ. ໂອ້ຍ 18 ປີເຖົ້າວ່າໄດ້ກະ. ຄົນໃນບ້ານແບບນີ້ແຫຼະ ຄັນບໍ່ໄດ້ເອົາຜົວກໍເວົ້າເຖົ້າອີກ ເຖົ້າຂ້າງບ້ານເຂົາບໍ່ເອົາອີ່ຫຍັງ ນີ້ເຂົາເວົ້າ. ອ້າຍຖາມນາງນະ ເພິ່ນກໍວ່ານັ້ນຄືກັນ ເພາະວ່າກໍແມ່ນຄືຄວາມນ້ອງເພິ່ນເວົ້າຢູ່ດອກ. ອ້າຍໄປຫຼາຍບ້ານ ບາງຄົນກໍອຸ້ມລູກແລ້ວ ສ່ຳເຈົ້ານະແມ່ນບໍ່? ແມ່ນ. ບາງຄົນ 16 17 ປີມີລູກແລ້ວ ອຸ້ມລູກແລ້ວ. ນີ້ນ້ອງເພິ່ນກໍ 18 ແຕ່ວ່າຍັງນ້ອຍ ເວົ້າອີ່ຫຼີວ່າຍັງນ້ອຍ ນຶກວ່າເພິ່ນເປັນນັກຮຽນ ແຕ່ວ່າບໍ່ແມ່ນ ບໍ່ໄດ້ຮຽນແລ້ວ. ຄືອ້າຍນີ້ເຖົ້າແລ້ວບໍ່ຊະ? ເປັນປູ່ແລ້ວຄັນເຈົ້າເຖົ້າ. ບໍ່ຮູ້ ບໍ່ຮູ້ ທຳມະດາ ທຳມະດາ. ຍັງແจ๋ວ ຮະ? ຍັງແจ๋ວ ຍັງແจ๋ວ. ເອົາ ເວົ້າກໍທຳມະດາ ທຳມະດາ. ຄົນອື່ນນະ ໂອ້ ຄັນເຈົ້າເຖົ້າ ຄັນຊ່ຳວ່າເຈົ້າເຖົ້ານີ້ ອ້າຍມັນແຮ່ງບໍ່ເປັນລຸ້ນປູ່ລຸ້ນລຸງພຸ້ນບໍ່? ເວົ້າອັນໃດກໍໄດ້. ເຈົ້ານີ້ບໍ່ໄດ້ມີຄວາມຮູ້ ອ່ານໜັງສືອ່ານອອກບໍ່? ເບິ່ງອອກເລີຍ ບໍ່ເປັນ. ແຕ່ວ່າພວກລົບເລກບວກເລກນີ້ພໍໄດ້ຢູ່ບໍ່? ໄດ້ຢູ່ໜ້ອຍໜຶ່ງ. ອ້າຍເຄີຍທົດສອບນາງປັອບ ເພິ່ນໄວຄືກັນນະ ປັບໆໆໆຢູ່ເດ້ ບວກເລກລົບເລກ ເຈົ້າໄດ້ຢູ່ບໍ່? ໄດ້ຢູ່ໜຶ່ງ ແຕ່ໄປຊື້ໜໍ່ໄມ້ນະໄດ້ຢູ່ ແຕ່ຄົນອື່ນຫຼາຍເຮົາບໍ່ຮູ້ປານໃດ. ແຕ່ວ່າເຄີຍຂາຍເຄື່ອງບໍ່? ເຈົ້າເຄີຍຂາຍເຄື່ອງແມ່ນບໍ່? ເຄີຍເຮັດງານຂາຍເຄື່ອງບໍ່? ບໍ່ ບໍ່ໄດ້ເຮັດວຽກເລີຍນະ ເຮັດວຽກເທື່ອແບກເຄື່ອງເອົາ ບໍ່ໄດ້ໄລ່ເລກ ບໍ່ໄດ້ເຮັດ. ເທື່ອກໍເອົາລູກຄົນໄປເຮັດວຽກຂອງເຂົານະ ສ່ຳນັ້ນ ບໍ່ໄດ້ໄລ່ເລກເລີຍ. ເອົາເດັກນ້ອຍ ແມ່ນ ເອົາເດັກນ້ອຍໄປ ເອົາເດັກນ້ອຍ ເທື່ອກໍແບກເຄື່ອງ ແບກເຄື່ອງຢູ່ຊາຍແດນ ຄົນເຂົາແບກຫັ້ນເດ້. ແບກເຄື່ອງຫຍັງ ກ່ຽວກັບຫຍັງ ເສື້ອຜ້າ? ບໍ່ ແບບຢູ່ໃນຮ້ານ ແບບເຂົາຂາຍເຄື່ອງ ເຂົາຂາຍນ້ຳອັນນັ້ນອັນນັ້ນອັນນີ້ເດ້ ເຄື່ອງຫຼາຍໃນຮ້ານນະ ແບກເຄື່ອງນັ້ນ ເອົາໄປຂາຍ ໄປເຮັດວຽກ. ບໍ່ໄດ້ແມ່ນພະແນກລົບ ອັນແບກ ອັນຄິດເງິນຄິດທອງບໍ່? ບໍ່. ບໍ່. ໂອເຄ ໂອເຄ ແຕ່ວ່າກໍພໍໄດ້ຢູ່ ເບິ່ງຊົງນ້ອງເພິ່ນກະຄິດເລກ ລົບເລກ ບວກເລກ ອີ່ຫຍັງຕ່າງໆ. ເບິ່ງກ່ອນເດີ. ຄັນ 100,000 ລົບອອກ 35 ເຫຼືອເທົ່າໃດ? 35 ບໍ່? 100,000 ເອົາອອກ 35. 65. ເຫຼືອ 65. ຄັນແສນໜຶ່ງເອົາອອກ 12 ເຫຼືອເທົ່າໃດ? ຍາກເຕີບໂຕນີ້ ບໍ່ໄດ້. ຄິດກ່ອນ ຄິດກ່ອນ ໃຈເຢັນໆ. ປາກລູກ ຢ່າປາກ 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 ຢ່າສຽງດັງ ຢ່າສຽງ ໄປຫຼິ້ນຢູ່ພຸ້ນກໍໄດ້ ໄປຫຼິ້ນຢູ່ພຸ້ນໄປ. ບໍ່ອອກບໍ່? ບໍ່ອອກ. ຄິດບໍ່ອອກ ມັນຢາກຍາກໜ້ອຍໜຶ່ງ ເຫຼືອ 88. ຢາກເວົ້າຢູ່ ຢາກເວົ້າຢູ່ ກໍເວົ້າລູກວ່າ ຢ້ານວ່າບໍ່ຖືກ ຢ້ານວ່າບໍ່ຖືກ. ແບບເຮົາບໍ່ໄດ້ຮູ້ປານໃດ ແບບເທື່ອເຮົາໄລ່ອີ່ຫຍັງກໍເຮົາເບິ່ງແຕ່ໂທລະສັບເອົາ. ແຕ່ວ່າບວກລົບຄູນຫານອີ່ຫຍັງໃນໂທລະສັບນີ້ກໍໄດ້ຢູ່ເນາະ. ຊຸມື້ນີ້ມັນມີໂລກໂຊຊຽວເດ້. ຜູ້ບ່າວຂຽນມາອ່ານບໍ່ເປັນແລ້ວຊັ້ນນະ. ບໍ່ເປັນ ບໍ່ເປັນ. ບໍ່ເປັນຫຍັງ ມີຂໍ້ຄວາມສຽງຊຸມື້ນີ້ ຂໍ້ຄວາມສຽງມີຢູ່. ຢາກໄດ້ຫຍັງແຮງທີ່ສຸດໃນຊີວິດເຈົ້າຕອນນີ້? ຢາກໄດ້ເຮືອນ. ຢາກໄດ້ເຮືອນຢູ່. ທີ່ສຸດແລ້ວ ແນວອື່ນບໍ່ປານໃດລະ. ຢາກມີເຮືອນຢູ່. ຢາກມີເຮືອນຢູ່ ຢູ່ກໍຍາກ ເທື່ອຝົນຕົກ ມື້ວານຊືນນີ້ເດ້ ຝົນຕົກ ຈະນອນບໍ່ໄດ້. ປຽກໝົດເລີຍເຮືອນ. ເຂົ້າໜ້າຝົນແລ້ວເດ້ນີ້ເນາະ. ຈັກປີແລ້ວເຈົ້າຢູ່ຫັ້ນ? ຢູ່ນະ 5-6 ປີແລ້ວ. ມັນບໍ່ມີເງິນເຮັດໃໝ່. ຢາກມີເຮືອນໃໝ່ໆຢູ່ ຢາກມີເຂົ້າມີນ້ຳກິນເນາະ. ຊີວິດສົມບູນຄືບ້ານເມືອງໝູ່ນີ້ແຫຼະ ເອົ້າ ວ່າຊັ້ນຊະ ພີ່ນ້ອງເອີຍ. ເພາະວ່າການໃຊ້ຊີວິດມັນກະຕ້ອງມີທີ່ພັກອາໄສ ມີອາຫານດີໆກິນຫັ້ນແຫຼະ ຄືວ່າ ແຕ່ວ່າເຈົ້າ ສ່ວນຫຼາຍເຈົ້າຢູ່ເຮືອນຄູ່ມື້ເນາະ? ຢູ່ເຮືອນຊຸມື້ຢູ່ແມ່ນບໍ່? ແມ່ນ. ຢູ່ຊຸມື້ ເອົາຫຼານ. ແມ່ນ. ເອົາຫຼານ. ກາງເວັນພໍ່ແມ່ເຈົ້າໄປໃສ? ແມ່ນະ ເທື່ອກໍໄປຂາຍເຄື່ອງຕະຫຼາດ. ຂາຍຫຍັງລະ? ຫາໜໍ່ໄມ້ຂາຍ ແຕ່ຫາຜັກຫາໜໍ່ໄມ້ນີ້ແຫຼະ. ແລ້ວກໍມາຊື້ເຂົ້າ. ໂອເຄ ໂອເຄ ກໍປະມານນີ້ແຫຼະ ອ້າຍກໍດຽວເດີ ເບິ່ງກ່ອນເດີ ຖ້າອ້າຍມີເວລາ ຖ້າອັນນັ້ນແຫຼະ ຊິໄປຢ້ຽມເຈົ້າຢູ່ເຮືອນເດີ. ຖ່າຍຄລິບຢູ່ເຮືອນໄດ້ຢູ່ຕິ? ໄດ້. ຊິໄປຢ້ຽມ ອາດຈະເປັນມື້ໃໝ່ຊະ ຄັນມີໂອກາດລະຊິໄປ ມື້ນີ້ມັນຢາກມືດແດ່ແລ້ວ. ກໍມາຄຸຍນຳນ້ອງເພິ່ນຢູ່ເຮືອນນາງປັອບນີ້ ເປັນໝູ່ກັນ. ລຶ້ງກັນມາແຕ່ຈັກປີລະ? ຫຼາຍປີແລ້ວ ຕັ້ງເດັກນ້ອຍ. ແຕ່ເດັກນ້ອຍພຸ້ນ. ໂອ້ ໂອເຄ ໂອເຄ ບ້ານດຽວກັນ ບ້ານໃກ້ກັນ. ພາສາລາວນີ້ເຈົ້າກໍພໍໄດ້ເບິດຢູ່? ພໍໄດ້ເນາະ. ພາສາລາວເທິງກໍໄດ້ເບິດ. ຄົນລາວເທິງກໍໄດ້. ຮະ? ເຮົາຄົນລາວເທິງເຮົາກໍໄດ້ແຫຼະ. ໄດ້ເນາະ. ຢ້ານວ່າບາງຄົນໄປຢູ່ບ້ານອື່ນເມືອງໄກແຫຼະ ລືມພາສາບ້ານຕົວເອງກໍມີນະ. ບໍ່ ເຮົາບໍ່ລືມ. ຄືອ້າຍໄປຢູ່ໄທ ສ່ວນຫຼາຍແຕ່ກ່ອນຍັງນ້ອຍກໍໄປໄທເລື້ອຍ ກັບມາບ້ານຍັງເວົ້າໄທເສີຍ ຄັບຜົມ ຄັບຜົມ. ເອົ້າ ມັນໄປຢູ່ພຸ້ນ ມັນລຶ້ງເດ້ຊັ້ນ. ຕຳຫຼວດເພິ່ນຈົນບໍ່ຢາກໃຫ້ມາພຸ້ນແລ້ວບາງຄົນ. ຄັບ ຄັບ ເອົ້າ ຄົນໄທຫຼືຄົນລາວ ວ່າອີກ. ນີ້ນ້ອງເອີຍ ມີແຕ່ເບິ່ງກັນເດີ ອ້າຍຊິຫາອັນນີ້ໃຫ້. ເອົາໃຫ້ ແລ້ວແຕ່ເຈົ້າຊິໄປຊື້ຫຍັງກໍຊື້ເດີ. ຈະໄປຊື້ຫຍັງ? ໄປຊື້ສະບູອາບນ້ຳ. ຮະ? ໄປຊື້ສະບູອາບນ້ຳ. ໄປຊື້ສະບູອາບນ້ຳ. ສະບູເບິດບໍ່? ແມ່ນ. ໂອ້ຍ ກໍວ່າ ສະບູຫຍັງຫາໃຊ້? ຂໍໂທດ ສະບູທຳມະດານີ້ ລະ ສະບູຫວຽດທຳມະດາ 7000 ແລ້ວກໍເຮົາໄປຊື້ ບັດເຕີມເງິນ 9000 ແດ່. ບໍ່ໄດ້ຊື້ບັດ ຊື້ໝົດສະບູ ຊື້ບັດ ເບິດເລີຍ ບໍ່ໄດ້ມີເລີຍ. ເອົາເນັດໃຊ້ຫຼິ້ນບັດນີ້. ເທື່ອຫຼິ້ນ ເທື່ອບໍ່ໄດ້ຫຼິ້ນ ສອງສາມມື້ແລ້ວບໍ່ໄດ້ຫຼິ້ນໂທລະສັບ. ບໍ່ມີເນັດ ບໍ່ມີເນັດ. ໂອ້ຍ ກໍບາບ ພີ່ນ້ອງເອີຍ. ໂອເຄ ແນວນັ້ນແຫຼະ ຢູ່ດີມີແຮງເດີຫຼ້າເດີ ລົບກວນເວລາເຈົ້າປະມານນີ້ແຫຼະ ວ່າຊິໃຫ້ຂຶ້ນໄປຫານາງປັອບກະຄືຊິຍັງບໍ່ແລ້ວນະ ປະທານເພິ່ນກໍຍັງຄຸຍນຳຢູ່ ບ່າວຕູນ ເພາະວ່າກໍເລີ່ມຄ່ຳແດ່ລະ ພີ່ນ້ອງເນາະ. ສະບາຍດີເດີ ສະບາຍດີ ກ້ອງອ້າຍນີ້ ສະບາຍດີ ເຂົ້າກ້ອງໃໝ່ເນາະ ມັນກໍຍັງຢາກເຂີນໆ ແຕ່ວ່າໂອເຄເດ້ນີ້ ເວົ້ານຳຄັ້ງແລກນີ້ກໍຖືວ່າເວົ້າສ່ຳນີ້ໄດ້ນີ້ກໍໂອເຄລະ. ກ້ອງທຳອິດ ອອກກ້ອງທຳອິດທຳບໍ່ເລີຍວ່າຊັ້ນ ບໍ່ເຄີຍອອກກ້ອງຈັກເທື່ອ ຄັ້ງແລກເລີຍ ຄັ້ງແລກ ເປັນແນວໃດ? ຕື່ນເຕັ້ນ. ໄປເບິ່ງເດີໃນຊ່ອງອ້າຍເດີ ຈັກຢູ່ ຈັກຢູ່ຕິ? ບໍ່ຈັກ. ຊິໃຫ້ເບິ່ງ ອາດຈະລົງຊ່ອງຫຼັກ ອ້າຍມີສອງຊ່ອງ ອາດຈະລົງ ເບິ່ງກ່ອນເດີ. ປຶບ ປຶບ ສັນຍານບໍ່ດີອີກ. ເດ້ ນີ້ກໍໄດ້ ສັນຍານກໍບໍ່ດີ ບໍ່ດີ. ສັນຍານກໍບໍ່ໄດ້ອີພັນ. ນີ້ເດ້ ອ່ານອອກຢູ່ບໍ່? ບ່າວລີ ບ່າວລີບໍ່? ສາຍບຸນ ນ້ອງປັອບຈັກຢູ່ດອກ ລາວມີຢູ່ ອ້າຍເຮັດໃຫ້ລາວຢູ່ມື້ຄືນນີ້ ແຕ່ວ່າສັນຍານບໍ່ຄ່ອຍມີປານໃດ. ໂອເຄເດີຫຼ້າເດີ ເບິ່ງ ເອົາໄມ້ມາໃຫ້ອ້າຍນີ້ໄດ້ບໍ່? ເບິ່ງ ຈະບີບ ເບິ່ງ ຈະບີບ ເບິ່ງ ອ້າຍ ຂໍໂທດເດີ ຂໍໂທດເດີ ແຕ່ເສື້ອຢ່າງດຽວ. ໂອເຄ ນັ້ນແຫຼະ ໄປໃສ່ເບິ່ງ ປິດແລ້ວບໍ່ຈັກອັນ. ຍັງຢູ່ ຍັງຢູ່. ໄປ ບ່າວລີກໍມີໂອກາດໄດ້ມາຄຸຍນຳນ້ອງລ້ຽງເດ້ ນ້ອງລ້ຽງ ກໍໄດ້ຄຸຍນຳເພິ່ນແລ້ວ ເພິ່ນກໍໂອເຄຢູ່ ແຕ່ກໍເປັນຄົນທີ່ເວົ້າຈາຄ່ອນຂ້າງລຽບຮ້ອຍຢູ່ ແຕ່ວ່າກໍຍັງບໍ່ທັນລຶ້ງປານໃດ ເພິ່ນກໍຍັງຢາກເຂີນໆ ອາຍໆ ໜ້ອຍໜຶ່ງວ່າຊັ້ນ ເປັນໝູ່ຂອງທາງນ້ອງປັອບ. ເອົາ ກໍໂອເຄເນາະ ກໍແນວໃດກໍຝາກພີ່ນ້ອງຕິດຕາມນ້ອງເພິ່ນແດ່ ດຽວມີໂອກາດຊິໄປຢ້ຽມຢູ່ເຮືອນນ້ອງເພິ່ນ ແລ້ວຈັ່ງວ່າກັນ. ບາຍບາຍພີ່ນ້ອງເນາະ ໄປກ່ອນ ມືດລະ ປະທານຍັງຄຸຍກັບນ້ອງປັອບເພິ່ນຢູ່ເນາະ ບາຍບາຍ.